ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ໄດ້ເລີ່ມເກັບກ່ຽວເຂົ້ານາແຊງ ຄຽງຄູ່ກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ເພື່ອສືບຕໍ່ໃນການຍົກລະດັບກະສິກຳສີຂຽວແບບຍືນຍົງໃນ ສປປ ລາວ. ຈາກຜົນສຳເລັດໃນລະດູນາປີຜ່ານມາ, ໂຄງການໄດ້ສືບຕໍ່ນຳໃຊ້ແນວທາງການເຮັດກະສິກຳແບບຟື້ນຟູ ໂດຍປະສົມປະສານກັບການລ້ຽງສັດໃນທົ່ງນາ ເພື່ອຊ່ວຍຫຼຸດຜ່ອນແຮງງານໃນການກຳຈັດສັດຕູພືດ, ພ້ອມທັງຊ່ວຍສ້າງຄວາມຫຼາກຫຼາຍທາງຊີວະນານາພັນໃນພື້ນທີ່ທົ່ງນາ. ໃນລະດູນາແຊງນີ້, ໂຄງການໄດ້ດຳເນີນການຮ່ວມມືກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ໃນການຂະຫຍາຍການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ AWD ຢ່າງຕໍ່ເນື່ອງ ແລະ ເລີ່ມລົງມືເກັບກ່ຽວຜົນຜະລິດຮ່ວມກັບກຸ່ມຊາວນາໃນໂຄງການ. ປັດຈຸບັນມີຫຼາຍກວ່າ 400 ຄອບຄົວ ແລະ ມີເນື້ອທີ່ການຜະລິດຫຼາຍກວ່າ 600 ເຮັກຕາ, ໂດຍເນັ້ນການຄວບຄຸມຄຸນນະພາບການປູກໃຫ້ໄດ້ມາດຕະຖານກະສິກຳສະອາດ GAP, ກະສິກຳອິນຊີ ອໍແກນິກ ແລະ ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ AWD. ນີ້ຊ່ວຍໃຫ້ປະຢັດນ້ຳໄດ້ເຖິງ 30 ສ່ວນຮ້ອຍ, ພ້ອມທັງຊ່ວຍຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ ທີ່ເປັນສາເຫດຫຼັກເຮັດໃຫ້ໂລກຮ້ອນ ແລະ ເປັນການຫຼຸດຜົນກະທົບຕໍ່ສິ່ງແວດລ້ອມ. ເຈົ້າ, ໃນການທີ່ວ່າເຮົາໄດ້ມາຈັດຕັ້ງປະຕິບັດວຽກຢູ່ນີ້ເນາະ ເປັນໂຄງການຮ່ວມມືລະຫວ່າງເບຍລາວ ແລະ ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດຂອງພວກເຮົາເນາະ. ໃນວຽກງານທີ່ ກິດຈະກຳທີ່ພວກເຮົາໄດ້ມາຈັດຕັ້ງປະຕິບັດຢູ່ນີ້ເນາະ ເປັນການທີ່ວ່າພວກເຮົາໄດ້ມາຊ່ວຍເນາະ ຫຼືວ່າມາຊັບພອດທາງເບຍລາວນີ້ ເລື່ອງການປູກເຂົ້າທີ່ວ່ານຳໃຊ້ເຕັກນິກແບບປະຢັດນ້ຳນີ້ເນາະ ໂດຍຜ່ານການເຮັດນາແບບປຽກສະຫຼັບແຫ້ງນີ້ເນາະ. ໝາຍຄວາມວ່າໂຕນີ້ເນາະ ກິດຈະກຳໂຕນີ້ແມ່ນຂໍ້ດີມັນກໍຄືວ່າເຕັກນິກໂຕເຮັດນາແບບປະຢັດນ້ຳນີ້ກໍຄືວ່າ ໜຶ່ງເນາະ ກໍຄືວ່າເຮົາເຫັນຜົນໄດ້ຮັບໂດຍກົງ ກໍຄືວ່າມັນເຮັດໃຫ້ປະຢັດນ້ຳໄດ້ເນາະ. ຈາກຂໍ້ມູນທີ່ເຮົາເຮັດການຄົ້ນຄວ້າຜ່ານມາ ສາມາດປະຢັດນ້ຳໄດ້ເຖິງ 50 ເປີເຊັນເນາະ ຂອງ ຖ້າທຽບກັບການເຮັດນາແບບປົກກະຕິຂອງຊາວກະສິກອນຫັ້ນເນາະ. ແລະ ອັນທີສອງກໍຄືວ່າຫຼຸດຜ່ອນເນາະ ການປ່ອຍອາຍເຮືອນແກ້ວຫັ້ນເນາະ ໂດຍສະເພາະແມ່ນອາຍເມຕານເນາະ. ແຕ່ວ່າໃນອັນນີ້ເນາະ ເປັນການຜັນຂະຫຍາຍເນາະ ຂອງຜົນຂອງການຄົ້ນຄວ້າຂອງພວກເຮົາທີ່ທາງສູນເຮົາໄດ້ຈັດຕັ້ງປະຕິບັດເນາະ ແລ້ວກະມາສົມທົບກັບເບຍລາວ ເພາະວ່າອັນນີ້ແມ່ນເບຍລາວແມ່ນເພິ່ນຕ້ອງການຜະລິດເຂົ້າເນາະ ສຳລັບປ້ອນເບຍທີ່ວ່າເຂົ້າທີ່ວ່າເປັນມິດຕໍ່ສິ່ງແວດລ້ອມເນາະ ໂດຍສະເພາະແມ່ນຫຼຸດຜ່ອນອາຍແກັສເຮືອນແກ້ວ ໂດຍສະເພາະອາຍເມຕານຫັ້ນເນາະ ທີ່ວ່າເກີດຈາກການເຮັດນາແບບຂັງນ້ຳ ຫຼືວ່າເຮັດນາແບບປົກກະຕິຂອງຊາວກະສິກອນ. ສຳລັບເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ບໍ່ພຽງແຕ່ຊ່ວຍຍົກລະດັບຄຸນນະພາບ ແລະ ເພີ່ມຜົນຜະລິດເຂົ້າເທົ່ານັ້ນ, ຫາກຍັງຊ່ວຍຟື້ນຟູຄຸນນະພາບຂອງດິນໃນໄລຍະຍາວ, ເສີມສ້າງລາຍຮັບ, ສ້າງຄວາມໝັ້ນຄົງໃຫ້ແກ່ກຸ່ມຊາວນາໃນໂຄງການ ແລະ ຖືກກຳນົດໃຫ້ເປັນແນວທາງກະສິກຳແບບຟື້ນຟູ. ໄດ້ມາອົບຮົມມື້ນີ້ເນາະ ເຮົາກໍໄດ້ຮຽນທັງທິດສະດີແດ່ ແລ້ວກໍຕົວຈິງພ້ອມ ພວກເຮົາກໍໄດ້ມາລົງຕົວຈິງຢູ່ທີ່ນາບ້ານຫີນແທ່ນຂອງພວກເຮົາ. ບົດຮຽນມື້ນີ້ທີ່ພວກເຂົາເຈົ້າໄດ້ຮັບກໍຄືເຮັດນາປຽກສະຫຼັບແຫ້ງເນາະ. ສະນັ້ນທິດສະດີພວກເຮົາຮຽນມາແລ້ວ ພວກເຮົາມາລົງຕົວຈິງມື້ນີ້ກໍຖືວ່າໄດ້ເຫັນຕົວຈິງກ່ຽວແກ່ກັບການນຳໃຊ້ນ້ຳ ປະຢັດນ້ຳເນາະ ເຮັດໃຫ້ນາຂອງພວກເຮົາຫຼຸດຕົ້ນທຶນເນາະ ເພາະວ່າຕົ້ນທຶນໜ້ອຍໄດ້ກຳໄລຫຼາຍ. ສະນັ້ນຖ້າພວກເຮົາເນາະ ກຸ່ມຊາວນາພວກເຮົາໄດ້ເຮັດນາປຽກສະຫຼັບແຫ້ງໂຕນີ້ກໍຖືວ່າດີຫຼາຍ ດີຫຼາຍຢູ່ບ່ອນໃດ ບ່ອນວ່າພວກເຮົາຈະສາມາດມີເຄື່ອງວັດແທກເນາະ ເຄື່ອງວັດແທກກໍຄືເຄື່ອງວັດແທກນ້ຳຂອງພວກເຮົາ ຖືວ່າເຮັດໃຫ້ພວກເຮົາຫັ້ນໄດ້ພາກັນມີຄວາມຮູ້ສຶກດີອົກດີໃຈທີ່ໄດ້ຮັບບົດຮຽນອັນໃໝ່ເນາະ ທີ່ໂຄງການເພິ່ນໄດ້ເຮັດໃຫ້ພວກເຮົາໄດ້ຮັບບົດຮຽນອັນຍິ່ງໃຫຍ່ຈາກໂຄງການທີ່ເຮົາຮຽນມາເນາະ ກໍຄືເຮັດນາປຽກສະຫຼັບແຫ້ງ. ສະນັ້ນຂ້າພະເຈົ້າກໍຈະນຳເອົາບົດຮຽນໂຕນີ້ໄປນຳໃຊ້ທີ່ທ້ອງຖິ່ນ ກໍຄືບ້ານນາລ່ອງຂອງພວກເຮົາ ແລະ ນາທຸກໆບ່ອນທີ່ໄດ້ຮັບຝຶກອົບຮົມໃນມື້ນີ້ເນາະ ທີ່ພວກເຮົາໄດ້ຮຽນຮູ້. ຂໍຂອບອົກຂອບໃຈ. ການເລີ່ມຕົ້ນລະດູເກັບກ່ຽວເຂົ້ານາແຊງໃນປີນີ້ ເປັນອີກບາດກ້າວສຳຄັນໃນການຮ່ວມພັດທະນາລະບົບການປູກເຂົ້າທີ່ມີປະສິດທິພາບ, ເປັນມິດຕໍ່ສິ່ງແວດລ້ອມ, ສົ່ງເສີມ ແລະ ຫຼຸດຜ່ອນການນຳເຂົ້າວັດຖຸດິບ, ຄຽງຄູ່ກັບການສ້າງຄວາມຍືນຍົງຢ່າງໝັ້ນຄົງໃຫ້ແກ່ພາກກະສິກຳຂອງປະເທດ. ໂດຍຜົນຜະລິດເຂົ້າທີ່ໄດ້ໃນການປູກແບບກະສິກຳສະອາດ GAP ໄດ້ນຳໄປເປັນວັດຖຸດິບໃນການຜະລິດເບຍລາວ ແລະ ເຂົ້າທີ່ໄດ້ຈາກການປູກແບບກະສິກຳອິນຊີ ອໍແກນິກ ແມ່ນວັດຖຸດິບໃນການຜະລິດເບຍລາວກຣີນ. ແນວທາງນີ້ສະທ້ອນໃຫ້ເຫັນເຖິງຄວາມຮັບຜິດຊອບ, ຄວາມມຸ່ງໝັ້ນໃນການລົງມືປະຕິບັດເພື່ອບັນລຸເປົ້າໝາຍ Brewing Tomorrow ຂອງ Carlsberg Group ແລະ ໃຫ້ສອດຄ່ອງກັບນະໂຍບາຍຂອງບໍລິສັດເບຍລາວຈຳກັດ.